ສະບາຍດີພໍ່ແມ່ພີ່ນ້ອງຊາວບ້ານດົງໄພຂອງພວກເຮົາ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ປັດຈຸບັນນີ້ກຳລັງ ຜູ້ເຖົ້າຜູ້ແກ່ເພິ່ນກຳລັງວາງວຽກໃຫ້ເຂີຍແຕ່ລະຂັ້ນຕອນຂັ້ນຕອນເນາະ ກ່ອນຊິແລ້ວງານໜຶ່ງບໍ່ແມ່ນງ່າຍເນາະທຸກຄົນເນາະ. ກໍຄືເພິ່ນຊິໄດ້ນີ້ ຝ່າຍຜູ້ຍິງເພິ່ນກະກະກຽມພາຂວັນເນາະ. ໂອ້ ອັນນີ້ກໍຝ່າຍເຈົ້າໂຄດລຸງຕາເພິ່ນວາງໃຫ້ເຂີຍແກ້ວດອງສອງຊັ້ນ ເພິ່ນຊິເຮັດພິທີບາສີສູ່ຂວັນເນາະ ມື້ອື່ນ. ມື້ນີ້ກໍແມ່ນຂັ້ນຕອນການກະກຽມ ນີ້ ສຳລັບຄ່ຳຄືນນີ້ກໍໄດ້. ເອົາແຕ່ຕົ້ນຈົນຈົບເລີຍ. ຢູ່ນີ້ກໍຄືພະແນກແມ່ຄົວ ນີ້ ແຕ່ງຢູ່ຄົວກິນລຽບຮ້ອຍ ແຕ່ງພາເຂົ້າ ນີ້ ເຫັນບໍ່ຜູ້? ໂອ້ຍ ພຸ້ນ ເພິ່ນຊອຍຈຸໄດ້ຫາຜູ້ ພຸ້ນ ປ້າບູນ ໂອ້ຍ ຄັກໂລດ. ເບິ່ງອັນນີ້ເດີ FC ທັງທາງ ກທມ ເດີ. ນີ້ ພໍ່ແມ່ພີ່ນ້ອງເອີຍ ມາເດີ ມາເດີ. ນີ້ ງານດອງຄືຂັ້ນຕອນການກະກຽມ ໂອ້ ກ້ອຍຂົມໆ ບ້ານເຮົາ. ນີ້ ຢູ່ນີ້ກໍຄືແມ່ເຖົ້າແມ່ຍ່າເພິ່ນເຮັດ ຖ່າຍຜູກແຂນມັດແຂນ ມື້ອື່ນເຮັດພາຂວັນນ້ອຍ. ຄືວ່າເພິ່ນ ຂັ້ນຕອນເພິ່ນແບ່ງວຽກໄປທີລະຂັ້ນ. ພຸ້ນແຫຼະ ທີ່ຫຼຽວເຫັນນະ ຄືເຂີຍແຫຼະນະ ເຫັນບໍ່? ເພິ່ນຊິວາງວຽກ ແບ່ງວຽກໃຫ້ກັນນະ ໃຫ້ມີຄວາມຮັບຜິດຊອບທຸກຝ່າຍ. ຝ່າຍແມ່ຍິງເພິ່ນກະຊິເຮັດແນວນີ້ແຫຼະ FC ເອີຍ ເພິ່ນເຮັດ ຝ່າຍຂາວ. ກຽມງານເດີ ກຽມງານເດີນີ້ເດ້. ມື້ອື່ນພຸ້ນມື້ງາມຍາມດີ ມື້ນີ້ກໍມື້ງາມຍາມດີຄືກັນ. ທີມງານຂອງເຮົາ ບໍ່ ໄປທາງໃດບໍ່ນະ ໄປເອົາເຫຼົ້າມາເຖີດ ແລ້ວວ່າຊິເອົາເຫຼົ້າມາໃຫ້ກູກິນ ແລ້ວ ພັກຍັງບໍ່ແລ້ວ ພັກແລ້ວ ຈັກໜ້ອຍ ຈັກໜ້ອຍ ໄປກູເອົາໄປຈັກເຫຼົ້າ. ມາໄປນີ້ ງານກຽມງານ ພະແນກພໍ່ຄົວ. ບ້ານນາໂດນ ເກັບຂອງກໍມີ ລະວັງປ້ອງນ້ອຍໆ ບໍ່ໄດ້ ເສືອກິນແນວເບິ່ງກໍໄດ້ນະ ບໍ່ຊອຍເຮົາກໍໄດ້ດອກ ເຮົາເບິ່ງເຮົາເບິ່ງ ຢູ່ໃສ? ດອນທຳເງິນບໍ່? ຄົນບໍ່ກິນດິບນີ້ມັນຈະເອົາຈູຈີ້ຕາຍບໍ່? ຄົນດັງ ອາໄສຕອນເປັນງານນີ້ບໍ່ໃຫ້ຄົນດັງ ໂອ້ຍ ຢ່າປາກສີໄລ່ ໃຊ້ແຫຼະ ຖົງມາກິນໃຫ້ເບິ່ງແດ່ ພວກເພິ່ນເອົາມາ ແນວນີ້ຄືກັນ ແນວນີ້ນະ ເວົ້າກັນໄດ້. ທີ່ຮັບໄພ້ຂຶ້ນມາໄດ້ນີ້ ໄພ້ມາເຮືອນ. ໂອ້ ເປັນເລື່ອງລະກັນເດ້. ເອົາ ໄພ້ມາເຮືອນແລ້ວບາດນີ້. ເກົ້າດ່ານ ເກົ້າດ່ານ ເກົ້າດ່ານ. ໂອ້ ດ່ານ ດ່ານ ດ່ານ. ຜ່ານປະຕູເງິນປະຕູຄຳນີ້ນີ້ແຫຼະ. ອັນນີ້ຄືໃຜມາຂຶ້ນເຮືອນເນາະ ກໍຄືໃຜມາຢຽບເຮືອນນັ້ນແຫຼະເນາະ FC ທຸກຄົນ ເພາະວ່າກໍຫຼາຍທ້ອງຖິ່ນກໍເວົ້າອາດຈະບໍ່ກົງກັນປານໃດເນາະ. ອັນນີ້ຄືໃຜມາເຮືອນເນາະ ໃຜມາຢຽບເຮືອນກໍແມ່ນເນາະ ຄືໃຜມາຫາປູ່ຫາຍ່າກໍແມ່ນເນາະ. ນີ້ເດີທຸກຄົນເດີ ອັນນີ້ລະຄືຮີດ 12 ຄອງ 14 ຮີດຍີ່ຄອງຈຽງ ອັນນີ້ບັນດາບູຮານເພິ່ນໄດ້ກ່າວໄວ້ເນາະ. ອັນນັ້ນກໍຄືເຄື່ອງສົມມາພໍ່ປູ່ແມ່ຍ່າເດີ ອັນນັ້ນເດີ FC ຜູ້ຫຼາຍເດ້ ຫຼາຍໆໆໆ ເຄື່ອງສົມມາພໍ່ປູ່ແມ່ຍ່ານີ້ ລຸງປ້າອາວອານີ້ແຫຼະ. ເອົາ ຈັ່ງໃດກໍຝາກ FC ກົດໄລກົດແຊ ອັນນີ້ກໍຄືຈົບງານເນາະ ກໍຄືຮອດຂັ້ນຕອນນີ້ຄືຈົບເນາະ. ເຄີຍໄປຫາພໍ່ເຖົ້າແມ່ເຖົ້າ ກັບໃຜມາຫາພໍ່ປູ່ແມ່ຍ່າ ລຸງປ້າອາວອາ ກໍແນວນີ້ແຫຼະເນາະ. ເອົາ ບາຍບາຍ FC ທຸກຄົນ ຝາກກົດໄລກົດແຊແດ່ເດີ ເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂອບໃຈ ບາຍບາຍ. ອັນນີ້ເຂົ້າເຂີຍຜູ້ດຽວກ່ອນເນາະ ຫຼັງຈາກນັ້ນກໍຊິໄປສົ່ງເຂີຍຕອນແລງ. ເປີດຕູ້ກູເດີດອງເດີ ອັນນີ້ເດີ ແລ້ວລະເປີດຕູ້ເດີດອງ.